ເຈົ້າກະຍາ Sinh nhật chỉ thế này thôi. Hôm nay, năm nay luôn không tổ chức cái gì cả. Chỉ ở nhà với vợ, quây quần cùng vợ và các con. Chứ không rầm rộ như mọi năm, ca sĩ này, ca sĩ nọ. Mới đó mà nhanh mọi người nhỉ. Mới sinh nhật năm ngoái mà giờ đã sinh nhật rồi nhỉ. Nhanh đúng không? Ai tắt đấy? Ủa, Jenny tắt của bố, chết luôn. Đó. Tao đang còn livestream mà bạn vội chứ. Này là không tổ chức gì cả nhá mọi người. Còn vẫn nhận quà nhá. Mọi năm thì tổ chức sinh nhật. Đấy, cho đến đám cưới hay mọi thứ mọi người biết là không nhận quà. Nhưng năm nay nhận quà. Tại anh em cho tiền nên là lỡ cầm rồi. Đây, nên là nhận luôn. Nhận một người thì nhận nhiều người. Nhưng mà sẽ trích ra mấy chục củ để tặng cho bà con vùng lũ nhá. Anh em tặng quà lỡ không nhận đâu, nhưng mà tại bắn một số tài khoản. Thế là bây giờ nhận rồi, nhưng mà Luân sẽ trích ra một ít để tặng bà con vùng lũ nhá mọi người. Đây. Đêm nay là sẽ tổ chức ở nhà, chỉ tổ chức trong phòng, hai vợ chồng thế này đây này. Đây. Đây, chỉ tổ chức trong nhà thế này. Nhiều không làm tí chương trình nhỏ không à? Để chạy đàn ké không nhá Phú ơi. Không tổ chức gì cả, chỉ vợ chồng anh thế này thôi này. Đó. Hai vợ chồng với lại các con tổ chức sinh nhật năm nay, do làm nhà rồi là nhiều thứ quá nên là không tổ chức gì cả. Này, mà bây giờ để lên 500 người, lên 500 người ta nói lại cái chương trình nhận quà đấy. Lên 500 người đi anh em, lên 100 anh em đi. Yeah, yeah, các con yêu này, các công chúa này, hoàng tử của em Luân này. Nhảy con, yeah, yeah, yeah. Bé ơi, nhảy con. Yeah, yeah, nhảy con. Đây. Hai hoàng tử với một công chúa của Luân đấy mọi người. ສະບາຍດີເດີຄຳເອີຍ. ດຽວປີນີ້ບໍ່ເຮັດຫຍັງເດີຄຳ. ປີນີ້ Happy Birthday ເຮັດຢູ່ເຮືອນ ຢູ່ເຮືອນກັບເມຍກັບລູກກັບຫຼານນະ. ບໍ່ໄດ້ເຮັດຫຍັງເດີຄຳເດີ. ປີໜ້າຈັ່ງເຮັດເດີ ປີນີ້ເຫງົາໂພດ. ປີນີ້ລວນເຮັດເຮືອນເດ້. ປີນີ້ລວນເຮັດເຮືອນກັບອັນອ້າຍນ້ອງຖືກຄຸກຫຼາຍ. ສະນັ້ນລວນບໍ່ເຮັດຫຍັງເດີຄຳເດີ. ບອກອ້າຍນ້ອງລາວເດີຄຳ. ຄຳເອີຍ ເພິ່ນໂອເຄແລ້ວນະ. ຟ້າວໝົດນະຄຳ. ເອີ ໂອເຄ. ຮາໂລ. ເອີ ຄຳເອີຍ ປີນີ້ບໍ່ໄດ້ເຮັດຫຍັງເດີຄຳເດີ. ບໍ່ເຮັດຫຍັງກໍດີແລ້ວເພື່ອນ. ເອີ ຢູ່ນຳເມຍກັບລູກກັບຫຼານໄດ້ແລ້ວເນາະ. ແມ່ນ ແມ່ນ ແມ່ນ. ປີນີ້ອ້າຍນ້ອງເຫງົາຫຼາຍ ຫຼາຍຄົນຖືກຄຸກກວ່າເນາະຄຳເນາະ. ແມ່ນ ແມ່ນ ແມ່ນ. ບໍ່ໄດ້ເຮັດຫຍັງ ມີແຕ່ ປີໜ້າ ປີໜ້າເບິດປີນີ້ ປີໜ້າ ປີໜ້າ ເອີ ດີ ທຸກຢ່າງ ປີໜ້າຈັ່ງເຮັດເນາະ. ຢູ່ໃສ? ເຮັດຫຍັງນະ? ຍັງຢູ່ເຮືອນຫວາ? ຢູ່ເຮືອນ. ຄຳ ຍັງຢູ່ເຮືອນຫວາ? ກິນເຂົ້າແລ້ວບໍ່? ກິນແລ້ວ. ລວນກິນເຂົ້າແລ້ວບໍ່? Mọi người nhá, đây là Khăm mà anh em Lào, bạn bè người Lào của Luân à, có chất đất gì Viêng Chăn đó mọi người nhá. ຄຳ ສະບາຍດີອ້າຍນ້ອງຫວຽດໄປຄຳເອີຍ. ສະບາຍດີ ສະບາຍດີ ສະບາຍດີອ້າຍນ້ອງ. Ít tuổi hơn Luân nhưng mà có chất đất gì Viêng Chăn đấy mọi người nhá. Đàn em hơi bị đông luôn. ລວນກິນເບຍໄດ້ແລ້ວບໍ່? ຮະ? ກິນເບຍໄດ້ແລ້ວບໍ່? ລວນວ່າ ເອີ ຈັກໜ້ອຍ ຕອນຄ່ຳນີ້ກໍກິນ ກິນໜ້ອຍໜຶ່ງເນາະ. ເອີ ເນາະ ກິນໜ້ອຍໜຶ່ງ. ເຈົ້າຄຳ ສະບາຍດີອ້າຍ. ສະບາຍດີ. ອ້າຍ ສະບາຍດີ. ສະບາຍດີລູກ. ເອີ ສະບາຍດີ ລູກ. ໂອ້ ມື້ແລງວະ ມື້ແລງຊວນເຂົາມາກິນເຂົ້າວະ. ເອີ ມື້ແລງ ມື້ແລງລວນຊິໄລຟ໌ສົດກັບອ້າຍນ້ອງເລີຍ ເປັນເລີຍ. ເອີ ໂດດ ໂດດ. ໂອ້ ໄປຖ່າຍເດ້. ເດ້ ດຽວນີ້ຍັງຢູ່ເຮືອນຢູ່ ບໍ່ໄດ້ຢູ່ເຮືອນເກົ່າເດ້ ຢູ່ເຮືອນຕົວນ້ອຍໆ ນ້ອຍໆນີ້ເດ້ຄັບນີ້. ອໍ ລວມຢູ່ເຮືອນລວມຕິ? ຢູ່ອັນນ່າ ກົງເຕເນີເດ້. ເດ້ ຢູ່ກົງເຕເນີນະ ເຂົາເຮັດເດີ ຄືເຮືອນຫຼັງໜຶ່ງນີ້ນະ ນີ້. ເອີ ລວມໄປເຮັດເຮືອນຢູ່ນັ້ນເດ້. ເຮືອນໃໝ່ແລ້ວ ໄປຢູ່ ເຮັດເຮືອນຫຼັງນັ້ນ. ກຳລັງເຮັດເຮືອນຫວາ? ເອີ ເຮັດໃຫຍ່ເດ້ຄຳ ເຮັດໃຫຍ່ເດ້ ເຮັດເບິດ 24 25 ຕຶກເດ້. ໂອ້ ເຈັບຫົວເດ້ ເຮັດເຮືອນນະ ເຮືອນໃໝ່ເຮັດປະມານ ເອີ ຂຶ້ນເຮືອນໃໝ່ແລ້ວເຈີກັນ. ເອີ ມັນແລ້ວລະ 25 ຕຶກເດ້ຄຳ. ເຈັບຫົວ ເຈັບຫົວລະ ປີນີ້ລະບໍ່ໄດ້ເຮັດຫຍັງປີເກີດເລີຍ. ຈັກຊັ້ນ? ເອີ ສາມຊັ້ນ. ສາມຊັ້ນ ສາມຊັ້ນກັບລຸ່ມຊັ້ນໜຶ່ງ. ກໍເປັນສີ່ຊັ້ນເດ້ຄຳ. ໂອ້ ມັນນ່າ ເຮັດອັນນ່າ ຄືຝຣັ່ງນີ້ນະ ເຮືອນຄືຝຣັ່ງນີ້ນະ. ຄືຝຣັ່ງ. ລ້ວນຢາກເປັນ ລ້ວນຢາກຄືຝຣັ່ງເດ້. ເອີ ອ້າຍຖ່າຍໃຫ້ 7 ຕື້. ເອີ ເອີ ອ້າຍຖ່າຍຊ່ອຍ 7 ຕື້ກັບອ້າຍນ້ອງກໍຊ່ອຍປະມານ 3 ຕື້ ເປັນ 10 ຕື້. ລ້ວນອອກປະມານ 15 ຕື້ກໍພໍດີແລ້ວເລີຍ. ດີໃຈນຳ ດີໃຈນຳລະ. ດຽວນີ້ຫາເງິນ ດຽວນີ້ຫາເງິນແລ້ວ ບໍ່ກ້າຫຼິ້ນຫຍັງເລີຍເດ້ ປີນີ້ຊິບໍ່ກ້າຫຼິ້ນຫຍັງເລີຍເດ້ຄຳນະ. ເອີ ບໍ່ຫຼິ້ນແລ້ວ ບໍ່ຫຼິ້ນແລ້ວ ຫຼິ້ນກໍ ເຮັດປະມານ 3 ປີແລ້ວນະເຮືອນນະ. ບໍ່ຮອດດອກ. ຮອດ ຮອດ ຮອດແລ້ວ 3 ປີ ເຊັນນຳເຂົາປະມານ 2 ປີປາຍ. ເຊັນນຳອັນນະ ພວກເຮັດ ພວກອັນຫົວໜ້າກໍ່ສ້າງເດ້. ເຂົາກໍຮັບມາ 3 ປີ. ເຮັດຢູ່ແຖວອັນເຮືອນເກົ່າອະ? ບໍ່ ລວນຊື້ດິນຢູ່ໃກ້ໆນີ້ແຫຼະ ໃກ້ໆເຮືອນລວນນີ້. ຊື້ດິນ ຊື້ລະດິນໄດ້ຄົນ ມັນປະມານ 700 ປາຍແມັດນີ້ນະ ກະເລນີ້. ໂອ້ 700 ປາຍແມັດກະເລນີ້. 700 ປາຍນະ ຢູ່ຫວຽດນີ້ 700 ປາຍລະ ໃຫຍ່ຫຼາຍແລ້ວ. ແມັດກະເລນີ້ຢູ່ຫວຽດນີ້ແພງແດ່. ເອີ ດຽວນີ້ຢູ່ຫວຽດແພງແດ່ ຊື້ລະແພງແດ່. ຄັນຊື້ຢູ່ຫວຽດກໍປະມານ ຢູ່ບ້ານລວນນະ ມັນປະມານ 16 17 ຕື້ແຫຼະ ດິນນະ. ໂອ້ ຖ້າຢູ່ລາວນີ້ ເອີ ຢູ່ລາວຖືກ ຢູ່ລາວຖືກ. ໂອ້ ຢູ່ລາວນີ້ລວນໂງ່ ລວນຄຳເອີຍ ອັນປີເກົ່ານີ້ລວນຊື້ ເອີ 16 17 ຕື້ນີ້ ຢູ່ລາວນີ້ລວນຊື້ນີ້ ຊື້ດິນໄດ້ ເອີ ເຮັດເຮືອນໄດ້ແລ້ວ. ບໍ່ ດຽວນີ້ອັນນ່າ ດິນຢູ່ລາວແພງຄຳເດີ. ປີເກົ່າລວນຊື້ຢູ່ອັນນ່າ ບ້ານນາແຄເນາະ ມັນມີຕື້ໜຶ່ງ ດຽວນີ້ຂາຍໄດ້ 2 ຕື້ເດ້ຄຳ. ຢູ່ລາວຫວາ? ເອີ ຢູ່ລາວ ຢູ່ໃກ້ໆອັນນ່າ ຢູ່ໃກ້ອັນຄິວລົດສາຍໃຕ້ເດ້. ອໍ ເອີ ກວ້າງຫວາ? ບໍ່ ລວນຊື້ອັນ 200 ປາຍນະ 230 ແມັດນີ້ນະ ຕື້ປາຍ ດຽວນີ້ຂາຍໄດ້ 2 ຕື້ປາຍ ລວນກຳໄລຕື້ໜຶ່ງຂາຍເດ້. ລວນຂາຍລະ? ເອີ ຂາຍແລ້ວ. ກວ້າງ 200 ປາຍແມັດກໍມີ. ໂອ້ ດຽວ ຄຳວ່າດຽວນີ້ມັນຂຶ້ນຫຼາຍກ່ອນເລີຍເດ້ ຄຳ ລວນບໍ່ຮູ້ນະ ດຽວນີ້ມັນຂຶ້ນຫຼາຍນະ. ຂຶ້ນຫຼາຍແລ້ວ. ເອີ ໃກ້ໆອັນນ່າ ຄິວລົດສາຍໃຕ້ປະມານ 400-500 ແມັດນະ ອັນຢູ່ບ່ອນອັນ ຢູ່ທາງຫຼັງອັນຕະຫຼາດ ຕະຫຼາດຢູ່ໃກ້ໆອັນນ່າ ທາງເຂົ້າບ້ານນາແຄເດ້. ມື້ໃດ ໂອ້ ເດືອນໜ້າ ເດືອນ 1 ມາກິນກຸດຈີນ ກິນກຸດນະ ກຸດຫວຽດນະ. ເອີ ກິນກຸດ ວ່າເດືອນ 1 ນີ້ແຫຼະ ຄຳເມືອບໍ່? ກິນກຸດ. ເອີ ໃຫ້ມັນແລ້ວ ໃຫ້ມັນແລ້ວເຮືອນລວນເງິນຈັ່ງເມືອກໍໄດ້ເນາະ. ແບບໃດກໍໄດ້. ດຽວນີ້ເມືອກໍບໍ່ມີເຮືອນ ລວນບໍ່ມີບ່ອນຢູ່ເດ້ ບ່ອນຫຼິ້ນເດ້. ຢູ່ໃສກໍໄດ້ນະເຮົານະ. ເອີ ເມືອຢູ່ເຮືອນອ້າຍຖ່າຍກໍໄດ້ເນາະ. ເອີ ອ້າຍນ້ອງຢູ່ໃສກໍຢູ່ໄດ້. ບໍ່ຍາກດອກ. ໂອເຄ ໃຫຍ່ກ່ອນ ໃຫຍ່ກ່ອນ. Happy birthday Happy birthday ພໍ່ Happy birthday ເບີ. Happy birthday ປ້າປ້າເອີຍ. ເອີຍ ເປັນແນວນີ້ລະຄັກແລ້ວເນາະ ຄຳເນາະ. ຄັກແລ້ວ. ຢູ່ນຳລູກຢູ່ເມຍແລ້ວເນາະ. ແມ່ນ ຢູ່ນຳລູກແຫຼະ ຖືກແລ້ວ. ເອີຍ ໂອເຄ ມ່ວນເນາະ ຢູ່ນຳລູກມ່ວນເນາະ. ແມ່ນແລ້ວ ຢູ່ນຳລູກມ່ວນ. ດຽວນີ້ເຖົ້າເດ້ ດຽວເຖົ້າແລ້ວເດ້ ຢາກຢູ່ນຳລູກຢູ່ນຳເມຍເດ້. ໂອ້ ເຖົ້າຄືຕິ. 40 ປີແລ້ວຄຳເອີຍ ມັນບໍ່ເຖົ້າຈັ່ງໃດ. 44 ແສ ບໍ່ ລວນລະ 39 ເດ້. 38. ອ້າຍ ນີ້ ລົດເຮັດເດ້ ລົດມາໃຫ້ຄຳເບິ່ງເດີ ລວນ ເຮັດອັນໂຕຢູ່ລຸ່ມເລີຍ ແກເສື້ອ 4 ຕື້ແລ້ວຄຳນີ້. ຮະ? ອັນນະ ເຮັດໄປຈັກນີ້ ນີ້ 4 ຕື້ປາຍນະ ໂຕນີ້ນະ ນີ້ ໃຫ້ຄຳເບິ່ງເດີ. ອັນພວກຮັບເໝົາມານີ້ ແມ່ນບໍ່? ໄປເລີຍນະ. ໃສກະ ນີ້ ໃກ້ໆເຮືອນບັກແຕ້ວເດ້ ເຮືອນແຕ້ວນີ້ ເຮືອນກ່ອນແຕ້ວນະ ຕິດນຳເຮືອນຫຼອນນີ້ ນີ້ ນີ້ ນີ້ຄັບ ນີ້ ນີ້ ເຮັດໝົດເຄິ່ງເດືອນແລ້ວ ອັນນະ ເຮືອນປະມານ 260 ແມັດນະຄຳ. ອໍ ກວ້າງ ເຮັດມີເທົ່ານີ້ລະ 4 ຕື້ປາຍເດ້ຄຳນີ້. ຫ້ອງນອນຄຳນີ້ໃສ? ຮະ? ມີ ຫ້ອງນອນຄຳຢູ່ໃສ? ມີເບິດນະ ຫ້ອງບັກຫຼາຍຄຳເອີຍ. ຫ້ອງ ໄປລະ ບໍ່ມີຫ້ອງນອນໃຫ້ຄຳນອນເລີຍ ໃຫ້ຄຳໄປນອນໂຮງແຮມເດ້. ຫ້ອງລວນເຮັດອະ ລວນເຮັດຫ້ອງໃຫຍ່ເດ້ ຫ້ອງລະ 50 ແມັດກັບ 70 ແມັດນະ ຫ້ອງໜຶ່ງນະ. ບໍ່ແມ່ນເຮັດນ້ອຍໆຄືເຂົາເດ້. ເຕະບານຢູ່ໃນຫ້ອງໃດນະ ເຮັດຫ້ອງນະ 70 ແມັດ. 70 ແມັດ ຫ້ອງລວນລະ 75 ແມັດ. ຫ້ອງນ້ອຍສຸດລະ 50 ແມັດ. ນີ້ໆ ຄຳນີ້ ໂຕນີ້ລະ ໂຕຢູ່ລຸ່ມເດີ. ລົງໂຕນີ້ເຂົາບໍ່ມີໄຟໃກ້ລົງໄດ້ເດ້. ນີ້ໆ ນີ້ 50 ແມັດທີ່ນອນຢູ່ລວນ. ນີ້ໆ ປິດຢູ່ນີ້ເບິດເດ້ ຄຳນີ້ ປິດເບິດເລີຍ. ນີ້ ເດ ຈັກນັ້ນ ນະ ຈັກ ມັນເປັນຫຍັງຊັ້ນ? ຢູ່ລຸ່ມນີ້ລະບໍ່ມີໄຟຮູ້ເດ້. ມື້ໜ້າເຮັດແລ້ວລະບໍ່ມີໄຟຮູ້ເດ້ຄຳ. ນີ້ ເນາະ ເປີດເພງຕຶມໆເນາະ. ມີແຕ່ອ້າຍນ້ອງຮູ້ນະ. ເປີດລຳໂພງເປີດຫຍັງນະ ເຮັດຫຍັງນະ ເຕັງນະ ເນາະ. ນີ້ ຈັກປີນີ້ເຂົາເຊັນສັນຍານີ້ແລ້ວນີ້? 3 ປີແລ້ວ ສຸດເລີຍ ເບິດເລີຍ. 3 ປີແລ້ວເບິດວ່າ. ນີ້ 3 ປີພໍດີ ລ້ວນ 40 42 42 ປີ ພໍດີລະເນາະ. 45 ປີລະ 45 ປີລະ ເມືອຫວຽດເລີຍ ເມືອຫວຽດເລີຍ ລະເປີດອັນນັ້ນ ເປີດໂຮງຮຽນເລີຍນະ ເປີດໂຮງຮຽນອັນນັ້ນ ໃຫ້ເຂົາຕິດ ໃຫ້ເຂົາປະຢານີ້ນະ ເອົາຄຳນະ. ລອນຊິເປັນອາຈານ ອາຈານສອນຫວາ? ໃຫ້ສອນໃຫ້ເຂົາ ໃຫ້ເຂົາປະຢາ ຢາມ້າບາ ປະຢາຝິ່ນ ປະເບິດນີ້ນະ ເປັນແນວນັ້ນນະ. ແນວບໍ່ດີໃຫ້ເຂົາປະເບິດເນາະ. ເຮັດຢູ່ລຸ່ມນີ້ 70 ແມັດ ອັນລ້ວນເຮັດໂຮງຮຽນສອນເຂົາເລີຍ. ຕອນນີ້ຫ້ອງຂອງລ້ວນລະ 75 ແມັດເດ້ ຫ້ອງຂອງລ້ວນກັບເມຍນະ 75 ແມັດ ເຕະບານຢູ່ໃນໃດນະ. ຫ້ອງຄຳເດ້? ຫ້ອງຄຳ ຫ້ອງຄຳ ຫ້ອງນ້ອຍສຸດລະແກ 50 ແມັດເດ້ຄຳ. ໂອ້ ຫ້ອງຄຳມີນ້ອຍສຸດເນາະ. ມີຫົກຫ້ອງເບິດນະ ຫົກຫ້ອງ. ຄຳວ່າອັນນີ້ເປັນນີ້ນະ ຕົວນີ້ເນາະ ຂອງເຂົາ ຕົວນີ້ຄຳວ່າຕົວນີ້ນ້ອຍ ນ້ອຍໜຶ່ງນີ້ ສີ່ອັນຢູ່ລຸ່ມນີ້ເຮັດເບິດເລີຍເດີຄຳເດີ ຢູ່ລຸ່ມນີ້ນະ ອັນໃສ່ເບຕົງນີ້ ໃສ່ເບິດເລີຍຄຳ ຢູ່ລຸ່ມນະ. ອໍ ສະແດງວ່າຕອກເສົາເຂັມໝົດແລ້ວ ຢູ່ລຸ່ມນີ້ເຂົາເຮັດອັນ ອໍ ເຮັດຕີນໝົດແລ້ວນີ້ເນາະ. ຈັກຊັ້ນວະ? ສີ່ຊັ້ນວະ? ສາມຊັ້ນ ຢູ່ລຸ່ມຊັ້ນໜຶ່ງ ຢູ່ລຸ່ມນີ້ເປັນຊັ້ນບໍ່ມີໃຜຮູ້ເດ້. ເປັນສີ່ຊັ້ນເນາະ. ເປັນສີ່ຊັ້ນ ມີແຕ່ເຮົາຮູ້ເນາະ. ມີແຕ່ເຮົາຮູ້ແຫຼະ. ດຽວນີ້ເວົ້າຢູ່ນີ້ ຢ້ານມີຄົນຮູ້ພາສາລາວແລ້ວມັນກໍຮູ້. ບໍ່ຮູ້ດອກ. ມັນບໍ່ຮູ້ດອກເນາະ. ນີ້ເຮືອນພໍ່ຕິດນີ້ເດ້ ເຮືອນພໍ່ຕົວສີຟ້ານີ້ເດ້ ນີ້ໆ ທາງຫຼັງນະ. ເອົາເຮືອນຕົວຄຳໄປກິນເຂົ້າເດ້ ໃຊ່ໆ. ແມ່ນໆ ເຮືອນຄຳກິນເຂົ້ານີ້ແຫຼະ ເຮືອນພໍ່ແຫຼະ. ຕອນນີ້ຄຳເດີ ລົນລົມວຽກນຳເຂົ້າເລີຍນະ ລົນລົງເລີຍ. ໂອເຄ ໂອເຄ ເຈີກັນ. ໂອເຄ ໂອເຄ ດຽວລົນໄປບາຍບາຍເຂົາກ່ອນ. ບາຍບາຍ ບາຍ. ໂລ chào cả nhà nhá, bye bye cả nhà nhá, để xuống nói chuyện với lại mà kiến trúc sư cái đã nhá. Rồi anh em ta nói chuyện sau nhé cả nhà. Em kiến trúc sư đến, đây là nhà Nguyễn Luân. Đây, để Luân nói chuyện cái tối anh em ai xem livestream thì hóng livestream sinh nhật Luân với vợ con thì ta vào xem nhá mọi người, nắng quá. Làm mà ông cứ nghỉ suốt, thấy nó thiếu suốt, đưa ít thợ không biết mà.